ຄົນເຮົາມີຄວາມຝັນທີ່ແຕກຕ່າງກັນ. ທີ່ສຳຄັນຄືເຮົາມີຄວາມສຸກກັບສິ່ງໃດຫຼາຍກວ່າເທົ່ານັ້ນ. ເຮົາກໍພະຍາຍາມຕາມຫາຝັນເຮົາຫຼາຍໆຢ່າງທີ່ເຮົາຢາກໄດ້, ຢາກໄດ້ຮ້ານອາຫານ, ຢາກມີລົດຂີ່, ຢາກເຮັດວຽກທີ່ດີກວ່າເກົ່າ, ເຮັດວຽກທີ່ໃຫ້ມັນໄດ້ເງິນຫຼາຍກວ່າເກົ່າຫັ້ນນະ. ແຕ່ສິ່ງເຫຼົ່ານັ້ນແລ້ວ ມັນເປັນພຽງສິ່ງໜຶ່ງທີ່ຊັກນຳເຮົາ ມັນໄປຫາສິ່ງທີ່ມັນບໍ່ແມ່ນຄວາມສຸກທີ່ແທ້ຈິງ. ແຕ່ພໍກັບກັນ ເຮົາກໍມາຄິດເບິ່ງອີກທີ ເຮົາກໍວ່າ ເອົ້າ ພໍ່ແມ່ເຮົາກໍເປັນຄົນໜຶ່ງທີ່ເປັນຊາວກະສິກອນ ແຕ່ສາມາດສົ່ງລູກໃຫ້ຮຽນຈົບມະຫາໄລໄດ້ ແລ້ວສາມາດເບິ່ງແຍງເຮົາຈົນປານນີ້ໄດ້ ແລ້ວເຮົາກໍຄິດວ່າມັນກໍຕ້ອງມີຫຍັງແຫຼະຢູ່ໃນກະສິກອນ. ກໍຕັດສິນໃຈເລີຍ ຕັດສິນໃຈ ກໍບໍ່ໄດ້ຖິ້ມວຽກໂຄງການ ກໍບໍ່ໄດ້ຖິ້ມວຽກຫຍັງດອກ ແຕ່ຕັດສິນໃຈວ່າຂ້ອຍກັບບ້ານ ຂ້ອຍຊິມາເຮັດສວນ. ລູກຊາຍດຽວ ລູກຫຼ້າ ແມ່ຕາຍແຕ່ນ້ອຍໆ ໄປຮຽນ ໄປຮ່ຳໄປຮຽນ ຫຼັງມາຮຽນຈົບແລ້ວ ກໍແຄ້ນແຕ່ວ່າລູກບໍ່ລືມຮາກເຫງົ້າ ກັບຄືນມາ ມາເຮັດມາສ້າງ ເຮັດຮົ້ວເຮັດສວນຄືເກົ່ານັ້ນ. ເຮົາກໍຕັ້ງໃຈກັບມາເຮັດສວນ ມາເຮັດກໍເປັນສວນຜັກອໍແກນິກ ເປັນສວນທີ່ເຮົາປູກຜັກປອດສານພິດ. ແລ້ວພໍເຮົາກັບມາເຮັດ ໄທບ້ານກໍບອກ ມັນບໍ່ລອດດອກ. ຄິດວ່າອາດຈະວ່າບໍ່ລອດເນາະ ຄັນຫາກວ່າເຮັດສວນນີ້ນັ້ນ ເຮົາຕ້ອງໄດ້ໃສ່ຝຸ່ນ ໃສ່ປຸ໋ຍ ໃສ່ທາດເຄມີ ແນ່ນອນຢູ່ແລ້ວ ມັນຕ້ອງໄດ້ໃຊ້. ມັນບໍ່ລອດຄືໜຶ່ງຊິ ຄືເຂົາເຈົ້າຊິຮຽນຮູ້ໃນສິ່ງທີ່ເຂົາເຈົ້າມີຢູ່ແລ້ວຫັ້ນນະ ແລ້ວເຮົາມາເຮັດແບບຊີ້ໃຫ້ມັນເປັນທຸລະກິດ ມັນຍາກ ມັນຍາກຫຼາຍ. ຄືໜຶ່ງຍາກຢູ່ຕະຫຼາດ ເຂົາກໍບອກວ່າຂອງຂ້ອຍປອດສານພິດເດ້ ເຂົາເຈົ້າກໍວ່າທຸກສວນເຂົາກໍວ່າປອດສານພິດໝົດ ແຕ່ຂອງເຈົ້າບໍ່ງາມຊ້ຳ ບໍ່ເທົ່າຂອງເຂົາເຈົ້າຊ້ຳ ຂອງເຂົາເຈົ້າບໍ່ມີເລີຍແມງກັດ ບໍ່ມີຮູຫຍັງເລີຍ ແຕ່ຂອງເຮົາມີຮູເດ້ ເຂົາກໍວ່າ ເອີຍ ບໍ່ຊ່າງເສຍຫຍັງເດ້. ບັດນີ້ເຮົາບໍ່ມີລາຍໄດ້ຫຍັງຈັກຢ່າງ ບັດນີ້ພໍທີ່ມັນເຮັດໄປເຮັດມາ ເຮັດໄປເຮັດມາເນາະ ພໍມັນເລິກເຂົ້າ ເລິກເຂົ້າ ເລິກເຂົ້າ ສວນມັນກໍຕ້ອງເດີນຕໍ່ໄປ ຊີວິດເຮົາກໍຕ້ອງເດີນຕໍ່ໄປ. ເງິນບໍ່ມີ ເຮົາກໍວ່າ ໂອເຄ ບໍ່ມີເງິນກໍບໍ່ເປັນຫຍັງ ແຕ່ເຮົາກໍໄປລົມກັບພໍ່ເນາະ ກໍໄປນັ່ງກັບພໍ່ ເຮົາເງິນໝົດ ເຮົາຖັງແຕກ. ທີຕໍ່ມາເຮົາກໍ ຄືເຮົາບໍ່ໄດ້ເຮັດວຽກແລ້ວ. ຈຳໄດ້ວ່າຄັ້ງສຸດທ້າຍທີ່ເຮົາໄດ້ເງິນເດືອນຄື 88,000 ມັນເຮັດຫຍັງບໍ່ໄດ້. ແລ້ວຫຼັງຈາກນັ້ນເຮົາກໍມາຢູ່ກັບພໍ່ ກໍອະທິບາຍໃຫ້ຟັງວ່າເຮົາຊິເຮັດກະເສດແບບຊີ້ ເຮົາຊິສົ່ງໃຫ້ໂຮງແຮມ ແລະ ຮ້ານອາຫານ ເຮົາຊິເຮັດເປັນທຸລະກິດທ່ອງທ່ຽວ. ແລ້ວເພິ່ນກໍວ່າ ໂອເຄ. ພໍ່ອວນລູກເຮັດມາແຕ່ກີ້ກໍບໍ່ໄດ້ໃສ່ສານເຄມີຈັກເທື່ອ. ຈັ່ງວ່າລູກມາເຮັດ ເຮົາກໍບໍ່ເອົາໃສ່ ເພາະວ່າດິນນີ້ມັນງາມພໍແລ້ວ. ຕັດສິນໃຈ ຄືບໍ່ຂາຍຜັກ ເຮົາກໍເກັບເອົາພວກຜັກນີ້ແຫຼະ ພວກນີ້ ເກັບເອົາໄປເຮັດປຸ໋ຍໝັກ ກໍຄືເອົາຜັກແດ່ ແລ້ວກໍເອົາພວກເຫຍື່ອກ້ວຍແດ່ ແລ້ວກໍເອົາມາປະສົມກັບນ້ຳຫົວເຊື້ອ ແລ້ວກໍບົ່ມ ເອົາຜ້າຢາງປົກໄວ້ ເພື່ອຈະເຮັດໃຫ້ມາເປັນປຸ໋ຍໃຫ້ກັບຜັກ. ກໍໝາຍຄວາມວ່າມັນເປັນຣີໄຊເຄິນ ຜັກທີ່ບໍ່ງາມແລ້ວ ເຮົາກໍບໍ່ໄດ້ຖິ້ມ ເຮົາກໍເອົາໃສ່ໃນສວນນີ້ແຫຼະ. ເຮົາກໍພະຍາຍາມທີ່ສຸດ ພະຍາຍາມໃຫ້ມັນເກີດ ມັນຊິບໍ່ເກີດ ແຕ່ເຮົາກໍພະຍາຍາມໃຫ້ມັນເກີດ. ເຮົາກໍພະຍາຍາມໂປຣໂມດ ເຮົາກໍສ້າງເວັບໄຊ ຂາຍທາງເຟສບຸກ ຫຼາຍໆຢ່າງ ກໍມີພວກໂຮງແຮມຕ່າງໆນະ ແລ້ວກໍມີໝູ່ເພື່ອນ ມີຫຍັງຊີ້ ເຂົາເຈົ້າ ພວກທີ່ເຂົາເຈົ້າຮັກສາສຸຂະພາບ ເຂົາເຈົ້າກໍສັ່ງຕາມເຟສບຸກໄດ້ ເພາະວ່າເຮົາກໍບໍ່ໄດ້ມີຮ້ານຢູ່ໃນເມືອງ ໃຕ້ໆແຖວບ້ານນີ້ກໍເຂົ້າມາຊື້ເພີ່ມຂຶ້ນຫັ້ນນະ ຕ່າງແຕ່ກ່ອນ ແຕ່ກ່ອນເຂົາເຈົ້າກໍບໍ່ຊື້ ແຕ່ດຽວນີ້ກໍຮູ້ສຶກວ່າເຂົາເຈົ້າມາຊື້ເພີ່ມຂຶ້ນ. ບ້ານເຮົານີ້ກໍມີເດັກນ້ອຍມາຫຍັງ ເຮົາກໍມີລູກມີຫຼານຊີ້ ເຮົາກໍ ບາງມື້ເຂົາເຈົ້າກໍມານຳ ບາງມື້ກໍມາຫົດນ້ຳ ບາງມື້ກໍມາເກັບຜັກໄປກິນ ແລ້ວເຂົາເຈົ້າກໍສາມາດທີ່ຈະຮຽນຮູ້ວ່າ ໃນສິ່ງທີ່ເຮົາເຮັດຫັ້ນ ເຮົາເຮັດຫຍັງ ເຮົາບໍ່ໄດ້ໃຫ້ເຂົາເຈົ້າໄປສີດສະເປເຄມີ ຫຍັງຕ່າງໆ ເຮົາກໍອະທິບາຍໃຫ້ເຂົາເຈົ້າວ່າ ໂອເຄ ອັນນີ້ເຮົາເຮັດແບບຊີ້ ມັນກໍມີຜົນແບບຊີ້ ຄັນເຮົາໃສ່ເຄມີ ກໍຄື ຕອນທຳອິດມັນກະຊິງາມຢູ່ ແຕ່ຕໍ່ໄປຕໍ່ໄປ ພື້ນດິນມັນບໍ່ງາມ ແລ້ວກະຈະປູກຫຍັງກະບໍ່ໄດ້. ກວ່າທີ່ຂ້ອຍຈະມາເຖິງຈຸດນີ້ໄດ້ເນາະ ຂ້ອຍກໍມີກຳລັງໃຈຫຼັກ ກໍຄືຄອບຄົວ ແລະ ຄົນຮັກຂອງຂ້ອຍ ທີ່ຢູ່ຂ້າງໆ ແລ້ວກໍໃຫ້ກຳລັງໃຈຂ້ອຍ ຢາກໃຫ້ຂ້ອຍກັບມາຟື້ນຟູ ຄືມາຟື້ນຟູດິນ ຮັກສາດິນ ຮັກສາສິ່ງແວດລ້ອມ ໃຫ້ມັນມີຄົງຢູ່ຕະຫຼອດໄປ. ມັນກໍເປັນຄວາມສຸກບ້ານໆ ສິ່ງໜຶ່ງທີ່ເຮົາຄົ້ນພົບຫຼັງຈາກນັ້ນ.